ທົບທວນສະຖານະການກຣີນແລນ. ສະບາຍດີທ່ານຜູ້ຊົມ, ທາງຊ່ອງຂອງພວກເຮົາໄດ້ນຳເອົາສະຖານະການກຣີນແລນ ປະຈຳວັນທີ 21 ເດືອນ 1 2026 ມາເລົ່າສູ່ກັນຟັງວ່າມີຫຍັງເກີດຂຶ້ນ. ໃນວັນທີ 21 ມັງກອນ 2026 ປະທານາທິບໍດີທຣຳໄດ້ປະຕິເສດຢ່າງເປັນທາງການທີ່ຈະໃຊ້ກຳລັງທະຫານເພື່ອເຂົ້າຍຶດເອົາກຣີນແລນ, ໂດຍປ່ຽນໄປສູ່ຍຸດທະສາດການບັງຄັບທາງເສດຖະກິດ ແລະ ການເຈລະຈາທັນທີ. ແຜນການໃນປັດຈຸບັນຂອງລາວໃນການເຂົ້າຍຶດເອົາດິນແດນດັ່ງກ່າວ ລວມມີການກະທຳດັ່ງຕໍ່ໄປນີ້. ການເຈລະຈາທັນທີ. ທຣຳກຳລັງຮຽກຮ້ອງໃຫ້ມີການເຈລະຈາທັນທີກັບເດນມາກ ເພື່ອປຶກສາຫາລືກ່ຽວກັບການຊື້ກຣີນແລນຢ່າງຄົບຖ້ວນ, ໂດຍຢືນຢັນໃນສິດ, ກຳມະສິດ ແລະ ການເປັນເຈົ້າຂອງ ແທນທີ່ຈະເປັນສັນຍາເຊົ່າ. ສົງຄາມການຄ້າ ແລະ ພາສີ. ປະທານາທິບໍດີໄດ້ຂົ່ມຂູ່ ແລະ ເລີ່ມຈັດຕັ້ງປະຕິບັດພາສີຫຼາຍສະບັບ ເພື່ອກົດດັນປະເທດເອີຣົບທີ່ຄັດຄ້ານແຜນການຂອງລາວ. ພາສີນຳເຂົ້າ 10% ມີຜົນບັງຄັບໃຊ້ໃນວັນທີ 1 ກຸມພາ 2026 ໂດຍເນັ້ນໃສ່ເດນມາກ ແລະ ພັນທະມິດນາໂຕອີກເຈັດປະເທດ: ນໍເວ, ສະວີເດັນ, ຝຣັ່ງ, ເຢຍລະມັນ, ອັງກິດ, ເນເທີແລນ ແລະ ຟິນແລນ. ການເພີ່ມຂຶ້ນຂອງພາສີ 25%. ພາສີເຫຼົ່ານີ້ມີກຳນົດຈະເພີ່ມຂຶ້ນເປັນ 25% ໃນວັນທີ 1 ມິຖຸນາ 2026 ຖ້າບໍ່ມີການຕົກລົງ. ການວາງກອບຄວາມໝັ້ນຄົງແຫ່ງຊາດ. ລາວວາງກອບການຊື້ກິດຈະການດັ່ງກ່າວວ່າ ເປັນຄວາມຈຳເປັນຄວາມໝັ້ນຄົງແຫ່ງຊາດຍຸດທະສາດ ເພື່ອປົກປ້ອງອາເມລິກາເໜືອຈາກຣັດເຊຍ ແລະ ຈີນ. ລາວໄດ້ເຊື່ອມໂຍງມັນໂດຍສະເພາະກັບໂຄງການປ້ອງກັນຂີປະນາວຸດ Golden Dome ຂອງລາວ. ຄວາມກົດດັນທາງການທູດ. ໃນຄຳປາໄສໃນປີ 2026 ຂອງລາວ ທີ່ເວທີປຶກສາຫາລືເສດຖະກິດໂລກໃນດາໂວສ, ທຣຳໄດ້ອອກຄຳເຕືອນຕໍ່ພັນທະມິດນາໂຕວ່າ, ທ່ານສາມາດເວົ້າວ່າ ແມ່ນ ແລະ ພວກເຮົາຈະຮູ້ສຶກຂອບໃຈຫຼາຍ, ຫຼື ທ່ານສາມາດເວົ້າວ່າ ບໍ່ ແລະ ພວກເຮົາຈະຈື່ໄວ້. ທູດພິເສດ. ລັດຖະບານໄດ້ແຕ່ງຕັ້ງເຈຟ ແລນດຣີ ເປັນທູດພິເສດປະຈຳກຣີນແລນ ເພື່ອເຮັດວຽກເພື່ອເຮັດໃຫ້ມັນເປັນສ່ວນໜຶ່ງຂອງສະຫະລັດ. ເຖິງວ່າຈະມີຄວາມຕ້ອງການຂອງສະຫະລັດ, ທັງລັດຖະບານເດນມາກ ແລະ ກຣີນແລນ ຍັງສືບຕໍ່ລະບຸວ່າ ກຣີນແລນບໍ່ໄດ້ມີໄວ້ຂາຍ ແລະ ໄດ້ນຳໃຊ້ກຳລັງທະຫານເປັນສ່ວນໜຶ່ງຂອງການປະຕິບັດການ Arctic Endurance ເພື່ອປົກປ້ອງອະທິປະໄຕຂອງເກາະ.